7 ນີ້ຖາມວ່າ ຈົ່ງຊອກຫາຄ່າຂອງ A ຈົ່ງຊອກຫາຄ່າຂອງ A ເຊິ່ງວ່າ A ມັນເທົ່າກັບ 1 ສ່ວນໃຫ້ຮາກຂັ້ນສົມ 1 ບວກຮາກຂັ້ນສົມ 4 ບວກແບບນີ້ຕໍ່ໆໄປ ແບບນີ້ຕໍ່ໆໄປ ມັນຍັງມີບວກຕໍ່ໆໄປຈົນເຖິງ 61 ແລ້ວກະ 64 ນີ້ ຮາກຂັ້ນສອງຂອງ 61 ບວກຮາກຂັ້ນສອງຂອງ 64 ເບິ່ງໜ້ອຍ ຈາກ 1 ມັນໄປ 4 ແລ້ວຖ້າເປັນ 4 ນະ ຕ້ອງເປັນ 7 ຕ້ອງບວກອີກ 3 ບວກອີກ 3 ບວກອີກ 3 ແມ່ນບໍ່? ເຂົ້າໃຈເນາະ? ອັນນີ້ເປັນບົດເລກທີ່ເພິ່ນໃຫ້ມາເດີ ເພິ່ນໃຫ້ມາ. ຖ້າເປັນບົດເລກແບບນີ້ ແລ້ວເຮົາຈະແກ້ແບບໃດ? ວິທີການງ່າຍໆ ເຮົາເຂົ້າໃຈແນວນີ້ ຕ້ອງຄິດໄລ່ຄຳນວນ ຫຼືວ່າພັດຮາກອອກຈາກຮູບ ເຮັດໃຫ້ຮູບນີ້ບໍ່ມີຮາກຂັ້ນສອງ ເຂົ້າໃຈເນາະ? ເຂົ້າໃຈນະ? ແບບນີ້ ຖ້າເຂົ້າໃຈແນວນີ້ແລ້ວ ເຮົາກໍຈັບບົດເລກເນາະ ແກ້ລົງໄປເລີຍ ແກ້ໄປເລີຍ A ເທົ່າກັບ ຕົວຢ່າງເຮົາຈັບບົດເລກມາຄືເກົ່າ ຂຽນມາຄືເກົ່າ ເປັນຄືເກົ່າ 1 ຫານ 2 4 ຫານ 2 7 1 ຫານ 7 ບວກຫານ 2 2 10 ຕໍ່ໄປ ເຖິງ 1 ຫານ 2 ຂອງ 10 ບວກຫານ 2 ຂອງ 64 ແບບນີ້ ແລ້ວເຮົາຕ້ອງມາຄຳນວນ ຫຼືວ່າຕັດຮາກອອກຈາກຮູບຂອງສ່ວນທີໜຶ່ງ ສ່ວນທີສອງ ສ່ວນທີສາມ ສ່ວນທີຕໍ່ໆໄປ ເກັບອັນທີໜຶ່ງ ອັນທີສອງ ອັນທີສາມ ອັນທີສີ່ ເກັບຕໍ່ໆໄປເລີຍ ໄລ່ຂອງໃຜຂອງລາວເນາະ ໄລ່ເລກສ່ວນຕົວທີໜຶ່ງອອກເປັນເທົ່າໃດໃສ່ນີ້ ເລກສ່ວນຕົວທີສອງ ເລກສ່ວນຕົວທີສາມ ໄລ່ລົງມາເປັນນີ້ ກໍຈະໄດ້ຄື ເຮົາມາສັງເກດໃນຈຸດນີ້ ແຕ່ເອົາ 2 4 ເຮົາມາສັງເກດຈຸດນີ້ໄດ້ ເຮົາໄລ່ຕົວນີ້ ຄັດຮາກອອກຈາກຮູບທີ່ໄດ້ ຈາກໄດ້ສ່ວນໄປແລ້ວແມ່ນບໍ່? ເຮົາກໍໄລ່ອອກມາເລີຍ ໄລ່ອອກມາເລີຍ. ຖ້າເປັນຮາກຂັ້ນສອງຂອງໜຶ່ງບວກໃສ່ຮາກຂັ້ນສອງຂອງສີ່ເປັນນີ້ ຖ້າເປັນແນວນີ້ ຖ້າເປັນບວກແລ້ວ ເຮົາຕ້ອງຄູນຕົວຄາບຄູ່ເຂົ້າໄປແມ່ນບໍ່? ຕົວຄາບຄູ່ຂອງມັນຕ້ອງເປັນລົບແມ່ນແລ້ວເດ້ ແມ່ນບໍ່? ສະແດງວ່ານີ້ຕ້ອງເປັນຮາກຂັ້ນສອງຂອງໜຶ່ງບວກໃສ່ຮາກຂັ້ນສອງຂອງສີ່ ແລ້ວຕ້ອງຄູນໃສ່ຕົວຄາບຄູ່ຂອງມັນ ຄືຕ້ອງເປັນ ຂຽນຄືເກົ່າ ປ່ຽນເດ້ ບົນບວກນີ້ເປັນລົບຊື່ໆນະ. ແມ່ນນີ້ ແລ້ວໜຶ່ງຂຽນໃສ່ຄືເກົ່າ ແລ້ວຄູນໃສ່ກັນບົນ ເອົາມາຄູນນີ້ ໜຶ່ງໃສ່ຮາກຂັ້ນສອງຂອງໜຶ່ງລົບໃສ່ຮາກຂັ້ນສອງຂອງສີ່ ມັນເປັນຕົວທີ່ເຮົານຳເອົາມາຄູນໃສ່ຕົວເປັນຈຳນວນຄາບຄູ່ນະ ເອົາມາຂຽນໃສ່ຄືເກົ່າ ເປັນນີ້ ໄດ້ ຕົວນີ້ເປັນຕົວທີ່ເຮົານຳເອົາມາຂຽນ ເຮົານຳເອົາມາຄູນໃສ່ ເຂົ້າໃຈແລ້ວ? ຖັດໄປ ຕໍ່ໄປ. ຕົວນີ້ຄືກັນ ເລກສ່ວນອັນທີສອງນີ້ ເລກສ່ວນຕົວທີສອງນີ້ ໄລ່ໄປຄືກັນ ຕ້ອງຄຳນວນມາຄືກັນ ຕ້ອງຄູນຕົວຄາບຄູ່ເຂົ້າໄປ. ຕົວຄາບຄູ່ຂອງມັນເປັນເທົ່າໃດ? ຮາກຂັ້ນສອງຂອງສີ່ ຮາກຂັ້ນສອງຂອງສີ່ ລົບໃສ່ຮາກຂັ້ນສອງຂອງ ເຈັດ ເຈັດ ສະແດງຢູ່ເທິງຄືກັນ ອັນນີ້ຄູນໃສ່ຮາກຂັ້ນສອງຂອງສີ່ ລົບໃສ່ຮາກຂັ້ນສອງຂອງເຈັດ ເປັນນີ້ເນາະ. ບົດນີ້ກໍໄລ່ມາຄືກັນນະ ແຕ່ຖ້າເຮົາບໍ່ຢາກໄລ່ ຖ້າບໍ່ຢາກໄລ່ ແລ້ວອັນນີ້ບໍ່ຂຽນເລີຍກໍໄດ້ ເພາະຍັງມີຫຼາຍໆບົດທີ່ຢູ່ຕໍ່ໆກັນ ຕໍ່ໆໄປ ແຕ່ເຮົາບໍ່ຂຽນມາຊື່ໆ ເຂົ້າໃຈນະ? ສະນັ້ນຕົວນີ້ອາຈານຈະບໍ່ເອົາມັນມາໄວ້ໃນທີ່ນີ້ກໍໄດ້ ເຂົ້າໃຈເດ້? ແລ້ວຈັກເມັດໃສ່ ເອົາຕົວສຸດທ້າຍເລີຍ ເປັນອີກ ເອົາຕົວສຸດທ້າຍເລີຍກໍໄດ້. ຕົວສຸດທ້າຍນີ້ກໍຄື ຮູບນີ້ຕ້ອງເປັນຮາກຂັ້ນສອງຂອງ 61 61 ບວກຮາກຂັ້ນສອງຂອງ 64 ຄູນໃສ່ຮາກຂັ້ນສອງ ເປັນລົບນະ 64 ແບບນີ້ ເທີງຕ້ອງຄູນໄປຄືເກົ່າ ແບບນີ້. ຈາກນີ້ ໜຶ່ງຄູນໃສ່ຈຳນວນດັ່ງກ່າວນີ້ກໍເອົາແຕ່ຕົວເກົ່າຫັ້ນ ກໍຊິເວົ້າງ່າຍເນາະ ຍັງເຫຼືອຮາກຂັ້ນສອງໜຶ່ງ ລົບໃສ່ຮາກຂັ້ນສອງສີ່ ເດ້ ແລ້ວຈຳນວນນີ້ເປັນຈຳນວນຄາບຄູ່ ຕ່າງ x ກັບຜົນພົດຈື່ ສູດ ແລ້ວກໍຂໍໃສ່ໝົດນີ້ ເຮົາມີຄື a ກຳລັງສອງລົບ b ກຳລັງສອງເທົ່າ a ລົບ b ແລ້ວມາດຶງຄູນໃສ່ a ບວກ b ແບບນີ້. ຈື່ນະ ສູດນີ້ນະ ສະແດງວ່າຕົວນີ້ກໍຄືກັບຕົວນີ້ ເຂົ້າໃຈນະ? ຈາກນີ້ເຂົ້າມາຄື x ກຳລັງສອງຄືຮາກຂັ້ນສອງໜຶ່ງ ຮາກຂັ້ນສອງໜຶ່ງນີ້ ຂຶ້ນກຳລັງສອງໄປນີ້ ລົບໃສ່ ລົບ ຮາກຂັ້ນສອງສີ່ ຂຶ້ນກຳລັງສອງໄປນີ້. ສະແດງວ່າເລກສ່ວນພົດນີ້ຄຳນວນມາເປັນແບບນີ້ ເຂົ້າໃຈນະ? ບວກ ໜຶ່ງຄູນໃສ່ຈຳນວນດັ່ງເກົ່າ ເອົາເປັນເກົ່າມາ ແບບນີ້ ໄລ່ຕົວນີ້ ເອົາເປັນຮາກຂັ້ນສອງຂອງສີ່ ຂຶ້ນກຳລັງສອງ ລົບໃສ່ຮາກຂັ້ນສອງຂອງເຈັດ ທັງໝົດນີ້ຂຶ້ນກຳລັງສອງ ໄປຄືກັນ ຄືກັນເລີຍນະ. ຕໍ່ໄປ ສຸດທ້າຍ ຮາກຂັ້ນສອງຂອງ 61 ລົບໃສ່ 64 ຮາກຂັ້ນສອງຂອງ 61 ນີ້ຕ້ອງຂຶ້ນກຳລັງສອງ ລົບໃສ່ 64 ນີ້ ຂຶ້ນກຳລັງສອງນີ້ນະ. ຈາກແຖວທີໜຶ່ງຫາແຖວທີສອງ ແຖວທີສາມນີ້ ນັກຮຽນແຕ່ລະຄົນເຂົ້າໃຈເນາະ? ເຂົ້າໃຈ ເຂົ້າໃຈເນາະ? ຖ້າເຂົ້າໃຈແລ້ວ ມາເບິ່ງໃນຂັ້ນຕອນຕໍ່ໄປ. ເຮົາມາເບິ່ງອັນນີ້ ຂຽນໄວ້ຄືເກົ່າກໍໄດ້ນະ ຂຽນໄວ້ຄືເກົ່າກໍໄດ້. ແຕ່ພວກນີ້ຄຳນວນຮາກຂັ້ນສອງຂອງໜຶ່ງນີ້ຂຶ້ນກຳລັງສອງເອົາເປັນ ໜຶ່ງ ໜຶ່ງ ຕົວນີ້ເອົາເປັນເທົ່າໃດ? ສີ່ ສະແດງວ່າເປັນລົບໃສ່ສີ່ ຕໍ່ໄປຢູ່ເທິງໃສ່ຄືເກົ່າ ຕົວນີ້ ສີ່ລົບເຈັດ ລົບເຈັດເນາະ ບວກໃສ່ນັ້ນກັນ ຕໍ່ໄປ ຢູ່ເທິງໃສ່ຄືເກົ່າ ຕົວນີ້ເອົາເປັນ 71 ລົບ 64. ບັດນີ້ ຕົວນີ້ໃສ່ຄືເກົ່າບໍ່ໄດ້ ແຕ່ໃນກະດານນີ້ມັນບໍ່ພໍແລ້ວ ກະດານນີ້ເພຈນີ້ມັນເບິດແລ້ວເນາະ. ຂໍ້ນີ້ມັນແກ້ຍາວໆໜຶ່ງ ສະນັ້ນອາຈານເລີຍປ່ຽນແລ້ວ ເລີຍປ່ຽນຕົວລົບນີ້ເປັນແຖວຖັດໄປກໍໄດ້. ຈາກບ່ອນໜຶ່ງລົບສີ່ນີ້ ເຮົາປ່ຽນເປັນ ຄືເຮົາໄລ່ມາຄືເປັນລົບສາມເລີຍໄດ້ ແມ່ນບໍ່? ໄດ້ເນາະ? ໄດ້. ອັນນີ້ເຮົາປ່ຽນເປັນ ລົບສາມ ລົບສາມ ອັນນີ້ຄື ລົບສາມ ລົບສາມ ເຂົ້າໃຈເນາະ? ຈາກນີ້ ບ່ອນລົບນີ້ ເຮົາປ່ຽນເປັນແນວນີ້ ຕົວຢ່າງເດີ ປ່ຽນເປັນແນວນີ້ ໄດ້ບໍ່? ໄດ້. ໜຶ່ງສ່ວນ ລົບໜຶ່ງສ່ວນສາມນີ້ ລົບເຮົາຂຽນໄວ້ຕົງໜ້າໄປນີ້ໄດ້ ແລ້ວໜຶ່ງນີ້ເປັນຕົວທີ່ເຮົາຂຽນຂຶ້ນເອງມາກໍໄດ້ ເພາະວ່າໜຶ່ງໄປຄູນໃສ່ຕົວໃດກໍເປັນຕົວນັ້ນ ແລ້ວສາມໃສ່ນີ້ ແລ້ວຍັງເຫຼືອຕົວນີ້ ຍັງເຫຼືອຮາກຂັ້ນສອງຂອງໜຶ່ງ ລົບໃສ່ຮາກຂັ້ນສອງຂອງສີ່ ບວກຮາກຂັ້ນສອງຂອງສີ່ ລົບຮາກຂັ້ນສອງຂອງເຈັດ ບໍ່ແມ່ນລະ ມັນຕ້ອງບວກ ຕັດໄປ ຮາກຂັ້ນສອງຂອງ 67 ຕັດໄປ ລົບຮາກຂັ້ນສອງຂອງ 64 ແບບນີ້ນະ. ຈາກນີ້ເຮົາມາເບິ່ງດູ ຂຽນໃສ່ນີ້ຊະ ລົບໜຶ່ງສ່ວນ 3 ໃສ່ຄືເກົ່າ. ພໍ່ໜຸ່ມມາເບິ່ງນີ້ ລົບ 4 ກັບບວກ 4 ນີ້ ໝົດ ມັນຈະໝົດໄປບໍ່? ໝົດໄປ. ຖືວ່າ ເຫຼືອ ຕົວນີ້ກັບຕົວນີ້ເທົ່າ 0 ເຂົ້າໃຈເນາະ? ລົບ 7 ນີ້ກັບຕົວຖັດໄປຕ້ອງມີບວກ 7 ບວກຮາກຂັ້ນສອງ 7 ເນາະ ຕ້ອງມີຕົວທີ່ຄືກັບຕົວນີ້ ສະແດງຕ້ອງໝົດໄປຄືກັນ. ຍັງ ເພາະວ່າເຮົາບໍ່ໄລ່ຕໍ່ຊິເດ້ ຖ້າໄລ່ຕໍ່ຍັງມີຕົວທີ່ຄືນີ້ເດ້ ເຂົ້າໃຈບໍ່? ເຂົ້າໃຈ. ມັນໄປຄືກັນໝົດແນ່ນອນ ທຸກເທື່ອ ມັນຕ້ອງມີ ມີແນ່ນອນ ຖ້າມັນມີຈ້ຳໆ ອັນນັ້ນມັນຕ້ອງ ຂຶ້ນກັບບົດເລກທີ່ຢູ່ທາງໜ້າໄດ້. ແລ້ວເອົາມາເບິ່ງ ຍັງເຫຼືອຕົວໃດ? ຕົວນີ້ກໍບໍ່ຕ້ອງຄິດວ່າໝົດບໍ່? ຕໍ່ໜ້າຂອງ 61 ນີ້ ເຮົາຍັງມີລົບ 61 ບໍ່? ມີ ມີແນ່ນອນ ສະແດງຕົວນີ້ກໍໝົດໄປເນາະ ເຂົ້າໃຈເດ້? ດຽວຖ້າມັນມີຈ້ຳໆ ອັນນີ້ມັນຕ້ອງໝົດໄປສອງຕົວ. ແຕ່ໃນຕໍ່ໜ້ານີ້ມີຈຳນວນວ່າ ແຕ່ໃນຕໍ່ໜ້າບ່ອນນີ້ ແຕ່ຕໍ່ໜ້າບ່ອນຈະເປັນນີ້ ບ່ອນນີ້ຈະມີຮາກຂັ້ນສອງຂອງ 64 ບໍ່? ມີບໍ່? ບໍ່ມີ ບໍ່ມີ ແມ່ນບໍ່? ຖ້າບໍ່ມີ ສະແດງຍັງເຫຼືອຕົວນີ້ ຍັງເຫຼືອແຕ່ຕົວນີ້ກັບຕົວນີ້ ເຂົ້າໃຈເດ້? ສະແດງວ່າຢູ່ໃນວົງເລັບນີ້ ຮາກຂັ້ນສອງຂອງ 1 ຕົວນີ້ເຮົາໄລ່ອອກມາເປັນ 1 ເລີຍ ເຂົ້າໃຈເນາະ? ແລ້ວຍັງເຫຼືອບົດສຸດທ້າຍນີ້ ອັນນີ້ເປັນລົບໃສ່ ລົບໃສ່ ຮາກຂັ້ນສອງຂອງ 64 ນີ້ເຮົາຂຽນໄດ້ ໄດ້ເລີຍ. ແລ້ວກໍຍັງເຫຼືອລົບ 1 ສ່ວນ 3. ແລ້ວກະດານນີ້ມັນກໍພໍແລ້ວ ຈະຕ້ອງໃສ່ເປັນນີ້ໄປໄດ້ ໃຊ້ເວລາລົງຂຽນໃສ່ ເພິ່ນຂຽນລົງໃສ່ຊື່ໆ ລົງມາ. ຈາກນີ້ ລົບ ລົງສັງເກດດີໆ ລົບ 1 ສ່ວນ 3 ຄູນໃສ່ ແມ່ນຫຍັງນີ້? ລົບ 7 ລົບ 7 ຖືກຕ້ອງ. ຄຳຕອບສຸດທ້າຍຄືເທົ່າ ອັນ 7 ສ່ວນ 3 7 ສ່ວນ 3. ລົບຄູນລົບກາຍເປັນບວກເນາະ 7 ຄູນໄປ 1 ກາຍເປັນ 7 7 ສ່ວນ 3 ເປັນຄຳຕອບສຸດທ້າຍ. 2.99. ເຮົາຈຶ່ງໄດ້ຄື 7 ສ່ວນ 3 7 ສ່ວນ 3 ເປັນຄຳຕອບເດີ. ອັນນັ້ນ 4 ອັນລົບ 4 ກັບບວກ 4 ອັນນັ້ນນະ ອັນຖ້າວ່າມັນເປັນບວກ ບວກແມ່ນຍັງເຫຼືອ 4 ເນາະ ຍັງເຫຼືອຮາກຂັ້ນສອງຂອງ 4 ແຕ່ວ່າຖ້າມັນເປັນລົບກັບບວກ ຕົວຢ່າງບາງອັນນີ້ເປັນບວກເນາະ ຖ້າເປັນບວກ ຕົວຢ່າງວ່າຮາກຂັ້ນສອງຂອງ 4 ບວກຮາກຂັ້ນສອງຂອງ 4 ເປັນນີ້ ເປັນນີ້ 2 ຮາກຂັ້ນສອງ ຮາກຂັ້ນສອງຄືກັນ ຈຳນວນນີ້ຄືກັນ ແລ້ວສາມາດເອົາມາບວກກັນໄດ້ ຄືອັນນີ້ມີ 1 ອັນນີ້ມີ 1 ສະແດງວ່າຕ້ອງເທົ່າ 2 ແລ້ວກໍຮາກຂັ້ນສອງຂອງ 4 ເປັນນີ້ ເຂົ້າໃຈເນາະ? ເຂົ້າໃຈແລ້ວບໍ່? ເຂົ້າໃຈ. ຖ້າເຂົ້າໃຈສະແດງວ່າຂໍ້ນີ້ໝົດຂຽນເທົ່ານີ້ເດີ ໂອເຄເນາະ.